Không sao ແປວ່າບໍ່ເປັນຫຍັງ, không có gì ກໍແປວ່າບໍ່ເປັນຫຍັງ. ສອງຄຳນີ້ຈະມີວິທີໃຊ້ຕ່າງກັນແນວໃດ? Xin chào mọi người, ພົບກັນອີກແລ້ວກັບ Cô Mây Sinh. ມື້ນີ້ເຮົາຈະມາເບິ່ງຄຳພາສາຫວຽດເນາະ, ຄຳວ່າບໍ່ເປັນຫຍັງ ກໍຈະມີຄຳວ່າ không sao ກັບ không có gì ເນາະ. ເຊິ່ງວ່າສອງຄຳນີ້ພາສາລາວເຮົາແປວ່າບໍ່ເປັນຫຍັງຄືກັນເນາະ, ແຕ່ວ່າໃນພາສາຫວຽດການໃຊ້ສອງຄຳນີ້ແມ່ນແຕກຕ່າງກັນເນາະ. ໂອເຄ ມາເຮົາມາເບິ່ງຄຳທຳອິດຄືຄຳວ່າ không sao. Không sao ແມ່ນເຮົາຈະເວົ້າວ່າບໍ່ເປັນຫຍັງໃນກໍລະນີທີ່ວ່າເຂົາເຈົ້າຈະຂໍໂທດເຮົາເນາະ ຫຼືວ່າເຂົາເຈົ້າເຮັດສິ່ງໜຶ່ງທີ່ແບບວ່າບໍ່ດີນຳເຮົາບໍ ຫຼືວ່າເຂົາເຈົ້າຢາກຈະຂໍໂທດເພື່ອຕ້ອງການຄວາມໃຫ້ອະໄພນະ ເຮົາຈະເວົ້າວ່າ không sao ເນາະ. ຍົກຕົວຢ່າງ ເຂົາເຈົ້າຍ່າງຕຳເຮົາແລ້ວເຂົາວ່າ xin lỗi, xin lỗi nhé, ຂໍໂທດເດີ ເຮົາວ່າ không sao đâu, không sao đâu ບໍ່ເປັນຫຍັງເນາະ, ບໍ່ເປັນຫຍັງ không sao đâu. ໂອເຄ ເຮົາຈະເວົ້າໃນກໍລະນີທີ່ເຂົາເຈົ້າຂໍໂທດເນາະ ຫຼືວ່າມີຄົນມາຮອດຊ້າແລ້ວວ່າ xin lỗi em đến muộn, xin lỗi em đến muộn ກໍຄືຂໍໂທດນ້ອງມາຊ້າ ເຮົາວ່າ ບໍ່ເປັນຫຍັງ không sao đâu ເນາະ, không sao, không sao ບໍ່ເປັນຫຍັງເນາະ. ຕົວນີ້ຄືການໃຊ້ຄຳວ່າ không sao. ແລ້ວບັດນີ້ຄຳວ່າ không có gì, không có gì ກໍຄືບໍ່ເປັນຫຍັງໃນກໍລະນີທີ່ເຂົາເຈົ້າຂອບໃຈເຮົາເນາະ. ຄືຍົກຕົວຢ່າງ ເຮົາໃຫ້ເຄື່ອງເຂົາເຈົ້າໄປແລ້ວ ເຂົາເຈົ້າວ່າ cảm ơn nhé ເຮົາວ່າ ໂອ້ຍ ບໍ່ເປັນຫຍັງ không có gì, không có gì ເນາະ, ບໍ່ເປັນຫຍັງ. ຫຼືວ່າກໍລະນີທີ່ເຂົາເຈົ້າກຳລັງຍົກໂຕະ ແລ້ວເຮົາໄປຍົກໂຕະຊ່ວຍເຂົາ ແລ້ວເຂົາວ່າ ຂອບໃຈເດີ ເຮົາວ່າ không có gì, không có gì ເນາະ, ບໍ່ເປັນຫຍັງ. ໂອເຄ ແລະນີ້ກໍຄືການໃຊ້ຄຳວ່າ không sao ກັບ không có gì ທີ່ແປວ່າບໍ່ເປັນຫຍັງໃນພາສາຫວຽດເນາະ. ເປັນຈັ່ງໃດ ເຂົ້າໃຈຢູ່ບໍ່? ຄັນບໍ່ເຂົ້າໃຈ ນັກຮຽນສາມາດຄອມເມັນໃຕ້ລຸ່ມນີ້ ດຽວໂກຈະມາເບິ່ງເຮັດວິດີໂອຕອບຕໍ່ໄປໃຫ້ເນາະ. ໂອເຄ ສຳລັບຜູ້ໃດທີ່ວ່າສົນໃຈຮຽນພາສາຫວຽດເນາະ ຕອນນີ້ໂກມີຄອດພາສາຫວຽດທີ່ວ່າສຸດໆເລີຍ ກໍຄືຄອດວິດີໂອຮຽນພາສາຫວຽດ 30 ມື້ເນາະ. 30 ມື້ນີ້ນັກຮຽນຈະບໍ່ໄດ້ຮຽນ ບໍ່ເນັ້ນຈົດ ບໍ່ເນັ້ນຂຽນເນາະ, ກໍຄືຈະເນັ້ນເວົ້າລ້ວນໆ. ໂກຈະລວບລວມເອົາຄຳສັບ ຫຼືວ່າບົດຮຽນຕ່າງໆທີ່ເຄີຍສອນມາໃນປະສົບການ 5-6 ປີທີ່ໂກສອນພາສາຫວຽດມາ ໃຫ້ນັກຮຽນຄົບຈົບໃນ 30 ວິດີໂອນີ້ເນາະ. ພາຍຫຼັງນັກຮຽນຮຽນຈົບຄອດນີ້ ກໍຄືນັກຮຽນຈະສາມາດສື່ສານສົນທະນາພາສາຫວຽດໄດ້ໃນລະດັບກາງໆເລີຍເນາະ. ໂອເຄ ໃຜສົນໃຈສາມາດທັກ WhatsApp ເພື່ອຮັບຂໍ້ມູນເພີ່ມເຕີມໄດ້ເນາະ. ແລ້ວກໍສຳລັບຜູ້ໃດທີ່ວ່າບໍ່ມີເວລາຮຽນເນາະ, ນັກຮຽນສາມາດຮຽນພາສາຫວຽດກັບປຶ້ມ 30 ນາທີຮຽນພາສາຫວຽດໂດຍຕົວເອງຫົວນີ້ໄດ້. ຫົວນີ້ເໝາະກັບທຸກຄົນເລີຍເນາະ, ໃຜທີ່ຕ້ອງການຮຽນພາສາຫວຽດ ຫຼືວ່ານັກຮຽນທີ່ກຽມຈະໄປຮຽນຢູ່ຫວຽດນາມ ກໍສາມາດຮຽນກັບປຶ້ມຫົວນີ້ໄດ້ເນາະ. ໃຜສົນໃຈທັກ WhatsApp ໜ້າໂປຣໄຟລ໌ໄດ້ຄືກັນເດີ. ໂອເຄ ສຳລັບໃຜມີຄຳຖາມຫຍັງ ຖາມໂກໃຕ້ວິດີໂອໄດ້ເນາະ. ໂອເຄ ພົບກັນໃນວິດີໂອຕໍ່ໄປ. ບາຍບາຍ.